ຮອດນ້ຳສອງ ໂອ້ຍ ໂອ້ຍ ເຈັບ ໂອ້ຍ ເກືອບຢຽບ. ຮອດນ້ຳສອງແລ້ວ ຮອດນ້ຳຍອງແລ້ວ. ໂອ້ ລົງຫຼາຍເຕີບຢູ່ນີ້. ນັ້ນແຫຼະ ນີ້ແຫຼະ ພວກພີ່ນ້ອງລາວສູງເຂົາເຈົ້າອັນນັ້ນໃດ ເຂົາເຈົ້າເອົາກ່ອນ ເອົາໄມ້ອັນແຫຼະໂດວາງໃສ່. ຕ້ອງເອົາໄມ້ມາຈັບ ເຮັດອັນຈັບບໍ່? ເອົາຄັນໄດບໍ່? ເອົາຜູ້ໜຶ່ງອັນນັ້ນຕິເນາະ ກະເປົາ ເອົາກະເປົາ ຍ້ອນກະເປົາວ່ານັ້ນບໍ່? ອາຈານເອົາກະເປົາ ກະເປົາຍ້ອນ ເອົາກະເປົາຍ້ອນ ປ້ອນກະເປົາໃສ່ກັນ. ເອົາບໍ່ໄມ້ໃສ່ລະ ເອົາວະ ວ່າຊິບໍ່ຍາກແລ້ວ ໄປລິບໆໆເລີຍ ເອົາກະເປົາໄປໄດ້ເລີຍ. ເບິ່ງ ເຮົາຊິຂ້າມກ່ອນຊັ້ນນະ ຂ້າມເອົາກະເປົາ. ແມ່ນ ເອົາຄັນຕັດໄມ້ໄດ້ມາກ່າຍໃສ່ຂົວນີ້ນະ. ເອົາມາກ່າຍໃສ່ກ້ອນນີ້ໄປຫັ້ນລະໄດ້ນະ. ເອົາກະເປົາ ໂຍນໃຫ້ກະເປົາໃຫ້ເຂົາເຈົ້າກັນນະ. ອັນນີ້ຮອດນ້ຳຍອງແລ້ວ. ນີ້ ອັນໃຫ້ພໍ່ອອກເພິ່ນ ນີ້ໆ ພໍ່ອອກ ເຈົ້າມາຢືນຢູ່ນີ້ນະ ພໍ່ອອກ ໄປ ໄປ ໃຫ້ພໍ່ອອກລາວອັນປ້ອນກະເປົານີ້. ຖອດ ເອັກ ປ້ອນກັບເຈົ້າໜ້ອຍ ເຈົ້າ ໄມ້ມາເຮັດຂົວໃສ່ນີ້ບໍ່ຂະໜ້ອຍ? ນີ້ໆ ເອົາ ສອງສາມລຳນີ້ນະ. ຈັນຈິດຢູ່ເບິ່ງນີ້ ພໍ່ອອກ ພໍ່ອອກ ເອົາອັນນີ້ ແມ່ນລະ ຍື່ນກະເປົາແລ້ວກໍຈະຄ່ອຍຂ້າມໄປ. ໄດ້ແລ້ວບັດນີ້. ຕົວເບົາໃຄຢູ່. ໃສ່ຫຼາຍລຳກໍໄດ້. ໂອ້ຍ ຢ່າຊິປ່ອຍເຂົາຕິ. ໄປເອົາໄປນຳໝູ່ພຸ້ນ ໄປເອົາເປົາໄປໄວ້ພຸ້ນ ຈັ່ງໄປເອົາຢູ່. ເອົາກະເປົາ ກະເປົາ ກະເປົາ. ເອົາຍື່ນໄປກ່ອນ. ພໍ່ແຈັກ ເອົາກະເປົາໃສ່ພີ້ ອາຈານ ນີ້ໆ. ເອົາເຄື່ອງໄປງອຍພຸ້ນເບິດກ່ອນ ເອົາເຄື່ອງໄປໄວ້. ແມ່ນຫາງບໍ່ວະ ຍັງລົງເລຢູ່ວະ. ບໍ່ນ້ອຍບໍ່ໄດ້. ໂອ້ ໄດ້ເສີຍເນາະ. ບໍ່ໄປເລີຍວະ. ອັນນີ້ນີ້ ແມ່ນ ບໍ່ໝັ້ນໃຈ. ສົ່ງໄປຮ້ານກະເປົາເຈົ້າ ສົ່ງໄປໃຫ້ພວກເຂົາ. ຄືຊິເຢັນເນາະ ໄອ້ແກ້ວເນາະ. ເອົາກອງໄວ້ໃຫ້ລົດ. ເອົາຜູ້ນ້ອຍໆນີ້ເອົາຂຶ້ນລົດ. ໂອ້ ນີ້ເດ້ ຂ້າມຫ້ວຍຂ້າມຍອງເນາະ ນີ້. ໄດ້ນ້ຳໜັກໜ້ອຍວ່າຕິ. ມັນບໍ່ມັດເຮັດແບບຊານໃສ່ລູກແມ່ ມັດຢູ່ຊັ້ນມັນກະກົມເລີຍ ໄມ້ຄັນມັດໄປຄືກັນ. ຄັກ. ຍາມຝົນນີ້ມາໃກ້ບໍ່ໄດ້ເລີຍເນາະ. ບໍ່ເຫັນດອກແຖວນີ້ ບຶ້ມໆໆ ແບບຢູ່ບາງກຸ່ມເນາະ ເຂົາເປັນແບບນີ້ເນາະ. ຮະ ນີ້ແຫຼະປາກຫ້ວຍປາດຸກອາຈານ ປາກຫ້ວຍປາດຸກ ນີ້ເບື້ອງນັ້ນຫ້ວຍປາດຸກເດ້ຫັ້ນ ນີ້ລະ ເອີ. ມັນໄຫຼໄປພຸ້ນວະ ນ້ຳນີ້ນະ. ບໍ່ ແຕ່ພຸ້ນມັນໄຫຼມາພີ້ ແລ້ວກໍລົງໃສ່ນີ້. ແຕ່ວ່າຕົວນີ້ມັນໄຫຼໄປພີ້. ແມ່ນແຫຼະ. ໂອ້ໂຫ ອັນນີ້ແມ່ນ ປາໄດ້ ມັນໜັກ ຈັບແຫຼມໆ ມັນຊິຂາດ. ເອີ ນີ້ ໃສ່ວິຊານີ້. ໂອ້ ໜັກ.